ໃຜຢາກຮຽນບີມ ມັນຈະຕ້ອງມີຄວາມຮູ້ພື້ນຖານຫຍັງແດ່ເນາະ ຈຶ່ງສາມາດຮຽນບີມໄດ້. ສິ່ງທີ່ສຳຄັນທີ່ສຸດກໍຄືຈະຕ້ອງມີທັກສະທາງດ້ານຄອມພິວເຕີພື້ນຖານເນາະ, ອັນນີ້ຈຳເປັນທີ່ສຸດ ຂາດບໍ່ໄດ້ຢ່າງແນ່ນອນ. ອັນທີສອງ ຕ້ອງມີທັກສະ 2D ເຊັ່ນ ອາດຈະມີຄວາມຮູ້ເລື່ອງການແຕ້ມ AutoCAD ຊະເປັນພື້ນຖານເບສິກເນາະ, ກໍບໍ່ຈຳເປັນສະເໝີໄປ ແຕ່ວ່າມັນມີປະໂຫຍດຫຼາຍເນາະ ໃນການທີ່ຈະມາຮຽນນຳໃຊ້ໂປຣແກຣມ BIM ເຊັ່ນ Revit ປະມານນີ້ນະ ຫຼືວ່າ Archicad ນີ້ນະເນາະ. ຫຼືອາດຈະບໍ່ເຄີຍນຳໃຊ້ 2D AutoCAD ມາກ່ອນກໍໄດ້ ແຕ່ວ່າທຸກຄົນຈະຕ້ອງສາມາດອ່ານແບບເປັນເນາະ ໃນສາຂາທີ່ກ່ຽວຂ້ອງ ເຊັ່ນ ສະຖາປັດກໍຕ້ອງອ່ານແບບສະຖາປັດເປັນ ມີຄວາມຮູ້ພື້ນຖານທາງດ້ານສະຖາປັດ, ວິສະວະກອນກໍຕ້ອງມີຄວາມຮູ້ພື້ນຖານເນາະ, ໄຟຟ້າ, ນ້ຳປະປາ, ລະບົບຕ່າງໆ ຈະຕ້ອງສາມາດອ່ານແບບເປັນ ແລະ ຂຽນແບບເປັນ, ຂຽນແບບເປັນມາກ່ອນໄດ໋ເນາະ, ມີຄວາມຮູ້ໃນສາຍງານຕົວເອງນັ້ນແຫຼະ ເປັນສິ່ງທີ່ສຳຄັນທີ່ສຸດເນາະ. ເພາະສະນັ້ນ BIM ນີ້ມັນເປັນເຄື່ອງມືຊ່ວຍຊື່ໆເດີ ໂຕນີ້ເນາະ. ແລ້ວກະເພາະວ່າຖ້າເຈົ້າເປັນສະຖາປະນິກຫັ້ນນະ ເຈົ້າກໍຕ້ອງມີຄວາມຮູ້ທາງດ້ານການອອກແບບມາກ່ອນຢູ່ແລ້ວແມ່ນບໍ່? ເປັນວິສະວະກອນໂຄງສ້າງກໍຈະຕ້ອງຮູ້ຄິດໄລ່ໂຄງສ້າງ ເພື່ອເອົາຂໍ້ມູນຕ່າງໆເຂົ້າມາໃຊ້ໃນການເຮັດລະບົບນີ້. ສະຫຼຸບກໍຄື ຖ້າວ່າເຈົ້າກ່ຽວຂ້ອງກັບສ່ວນໃດສ່ວນໜຶ່ງຂອງວົງຈອນຊີວິດຢູ່ໃນອາຄານນະ ເຊັ່ນ ການຄິດ, ການອອກແບບ, ການກໍ່ສ້າງ ຈົນໄປຮອດການໃຊ້ງານ, ການບຳລຸງຮັກສາ, BIM ກໍມີປະໂຫຍດສຳລັບເຈົ້າຢ່າງແນ່ນອນເນາະ. ຜູ້ໃດສົນໃຈຮຽນ BIM ຫຼືວ່າຢາກຮູ້ບົດບາດໃດເລື່ອງ BIM ເປັນພິເສດເນາະ ສາມາດສອບຖາມຈານຊອກໄດ້, ຈານຊອກຈະເຈາະເລິກເປັນພິເສດໃນສາຂານັ້ນໃຫ້. ແລະ ຜູ້ໃດຕ້ອງການຮຽນ ລົງຊື່ໄວ້ເລີຍ.